ກາບສະບາຍດີກັບເຊົ້າວັນໃໝ່ເພື່ອນ ຢູ່ຫຼັງສວນຄືເກົ່າມື້ນີ້. ມື້ນີ້ເປັນເຊົ້າວັນເສົາ ວັນທີ 27 ເນາະ. ບັນຍາກາດຫຼັງສວນ ແດດກຳລັງອອກແລ້ວພີ່ນ້ອງ. ມາ ດຽວຊິໃຫ້ມາເບິ່ງໝາກກ້ວຍເນາະ. ນີ້ ເຫັນບໍ່? ໝາກກ້ວຍຍາວເລີຍເຄືອມັນ. ພີ້ ມາເບິ່ງທາງພີ້ ນີ້ຫົວປີນີ້ກຳລັງອອກເລີຍພີ່ນ້ອງ. ປາດໂທ້ ຄັກອີ່ຫຼີນີ້ ນີ້ ເຫັນບໍ່? ມີແມງເຜິ້ງ ແມງຜຶ້ງອີກ. ໄປ ຫາເບິ່ງກັນ. ໂອ້ ໂຕນີ້ລົ້ມພີ່ນ້ອງ ຕັດຫຍ້າກໍຍັງບໍ່ແລ້ວພີ່ນ້ອງ. ນີ້ ມະເຂືອຂຶ້ນໃໝ່ອີກແລ້ວ ຕົ້ນມະເຂືອນີ້ ເຫັນບໍ່? ພຸ້ນ ໃບມະກູດ. ອໍ ໂຕແດດອີ່ຫຼີພີ່ນ້ອງ ມື່ນຕາຈົນບໍ່ຂຶ້ນຕອນເຊົ້າ. ໂອ້ ຕົ້ນໝາກຫຸ່ງອັນນີ້ ບໍ່ໝາກຫຍັງ ໝົດລະມັ້ງ ເຖົ້າແຫຼະ ສົງໄສເຖົ້າແລ້ວບໍ່ອອກລູກ. ໂອ້ ຕົ້ນມ່ອນນີ້ຂຶ້ນງາມອີ່ຫຼີພີ່ນ້ອງ ອັນນີ້ຂຽວຄັກອີ່ຫຼີ. ໂອ້ ແຖວຊິ ໂອ້ ເບິ່ງຕົ້ນມະນາວກຳລັງໃຫຍ່ ກຳລັງໃຫຍ່ພີ່ນ້ອງ ຕົ້ນມະນາວ. ບາງຕົ້ນກໍອອກລູກກໍມີເດີ ບາງຕົ້ນ ຕົ້ນມະນາວ. ພີ້ ໜໍ່ໄມ້ນີ້ບໍ່ທັນເຂົາພີ່ນ້ອງ ໜໍ່ໄມ້ ໜໍ່ໄມ້ກໍຫຼາຍຢູ່ເດີ ໜໍ່ໄມ້ກໍເດີ. ພີ້ ໜໍ່ໄມ້ຂ້ອຍເຜົາໄວ້ມື້ນັ້ນ ຍັງບໍ່ໄດ້ເຮັດຢູ່. ເບິ່ງ ມື້ແລງກ່ອນ ບໍ່ແລງກໍມື້ອື່ນເບິ່ງກ່ອນ ມັນບໍ່ວ່າງອີ່ຫຼີພີ່ນ້ອງ. ນີ້ເດ້ ໜໍ່ໄມ້ຂ້ອຍເຜົາໄວ້ ເຫັນບໍ່? ສາມຍອດ ເອົາໄວ້ຈັກໆ ແລ້ວກໍເອົາໄວ້ຊຸບພີ່ນ້ອງ ຊຸບກິນເນາະ ຊຸບກິນຍ່າງໝູຫຍັງກໍໄດ້. ໂອ້ ງາມເດ້. ໂອ້ ບັນຍາກາດຫຼັງສວນພີ່ນ້ອງ ສ່ຳຢູ່ບ້ານເຮົາຢູ່ກຸງເທບກໍໄດ້ ຄັກອີ່ຫຼີຊິ. ພຸ້ນ ຕົ້ນມ່ວງກໍລ້ຽງໃຈຫຼາຍ ພຸ້ນ ຕົ້ນສະອົມບັກຂານນີ້. ໄກ່ນີ້ນຳເຂົ້າມາຈາກຂອນແກ່ນນີ້ ໄກ່ຜູ້ນີ້. ປີໂຕເມຍບໍ່ໄດ້ ບັກລົດຖັງກຸມານຈີນຄຸມຢູ່ ບໍ່ກ້າເຂົ້າພີ່ນ້ອງ. ໄກ່ມັນຍັງໜຸ່ມເລີຍ ໄກ່ປະມານ 6-7 ເດືອນໜຶ່ງເນາະ ໄກ່ບໍ່ໄດ້ໃຫຍ່ຈັກເດ. ຂັນກໍຍັງບໍ່ອອກປານໃດ ຂັນຍັງຢູ່ໃນຄໍຢູ່ ຂັນບໍ່ໄດ້ອອກຈາກປາກ. ໂອ້ ນ້ຳໃສອີ່ຫຼີພີ່ນ້ອງ. ມີປາຢູ່ບໍ່? ເອົາເບິ່ງກັນພີ່ນ້ອງ ປາຊິວເດ້ ຍິບໆໆ. ພຸ້ນ ບັນຍາກາດລິມຂອງ. ດຽວຕອນທ່ຽງຊິໄປນັ່ງເບິ່ງປາວ່າມັນຊິເຂົ້າກັນບໍ່. ເບິ່ງມະນາວນີ້ ນີ້ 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 ໂອ້ຍ ຢູ່ພີ້ຫຼາຍອີ່ຫຼີພີ່ນ້ອງ ນີ້ ເຫັນບໍ່? ພຸ້ນ ພຸ້ນ ຫຼາຍອີ່ຫຼີເດ້ມະນາວນີ້ ພີ້ ພຸ້ນ ຂ້າງລ່າງແຮງຫຼາຍ ພຸ້ນ ພຸ້ນ. ໄປແລ້ວພີ່ນ້ອງ ທຳງານກ່ອນ ເຖິງເວລາແລ້ວ. ເອົ້າ ມື້ນີ້ກໍວັນສຸດທ້າຍ ມື້ອື່ນກໍໄດ້ຢຸດແລ້ວຄັບ. ໄປແລ້ວ ກາບສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີ. ໄປກ່ອນຄັບ ບາຍບາຍ.